ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ມື້ນີ້ເນາະ ບ່າວຜູ້ນ້ອຍກະໄດ້ມາເບິ່ງເນາະ ພໍ່ແມ່ປະຊາຊົນບ້ານແກ້ງໂຄນເຮົາ ເພິ່ນໄດ້ເອົາຂົວລົງເນາະ ຖືວ່າຮ່າງຂົວນີ້ເນາະ ເພິ່ນເຮັດຈາກເຫຼັກເດີພີ່ນ້ອງເດີ. ໄປເບິ່ງກັນພີ່ນ້ອງ ເພິ່ນເອົາລົງແບບໃດແດ່ເນາະ. ແລະທີ່ພີ່ນ້ອງເຫັນນີ້ເນາະ ທາງຫຼັງ ສ່ວນຫຼາຍກໍແມ່ນອົງການຈັດຕັ້ງຂອງບ້ານເພິ່ນເດີເນາະ ທີ່ມີເຖົ້າແກ່ແນວໂຮມ ມີນາຍບ້ານເນາະ ຫົວໜ້າຈຸ ຫົວໜ້າໜ່ວຍ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານແກ້ງໂຄນເນາະ ພີ່ນ້ອງ ໄດ້ມາສາມັກຄີກັນເນາະ ເອົາຂົວລົງ. ແລະນີ້ກໍແມ່ນນາຍຊ່າງເນາະ ທີ່ເພິ່ນຮັບເໝົາໃນການຕໍ່ຂົວໃຫ້ບ້ານແກ້ງໂຄນເຮົາເນາະ. ແລະຂົວບ້ານແກ້ງໂຄນເຮົານີ້ເນາະ ຂ້າມເຊໂດນນີ້ແມ່ນຈັດຕັ້ງປະຕິບັດມານີ້ໄດ້ 2 ປີແລ້ວເດີພີ່ນ້ອງເດີ ແລະປີນີ້ເປັນປີທີ 2 ເນາະ ໂດຍເປັນທຶນຂອງພໍ່ແມ່ປະຊາຊົນພາຍໃນບ້ານແກ້ງໂຄນເຮົາ 100% ເດີພີ່ນ້ອງເດີ. ແລະຂົວເຊໂດນເຮົານີ້ເນາະ ຂົວຂ້າມບ້ານແກ້ງໂຄນນີ້ ແມ່ນຮັບໃຊ້ເນາະ 10 ບ້ານ ສະເພາະເຂດຂອງບ້ານແກ້ງໂຄນເດີພີ່ນ້ອງ ແລະກະເຂດເບື້ອງເມືອງຊະນະສົມບູນເນາະ ກໍມາໃຊ້ບໍລິການຢູ່ທີ່ຂົວຂ້າມແມ່ນ້ຳເຊໂດນເນາະ ຢູ່ຈຸດຂອງບ້ານແກ້ງໂຄນເຮົານີ້ກະຫຼາຍເຕີບເດ້ພີ່ນ້ອງເນາະ ເພາະວ່າເພິ່ນໃຊ້ສັນຈອນໄປມາເນາະ ໃນຍາມແລ້ງ ຖືວ່າເຮົາຈະໃຊ້ຂົວນີ້ເນາະ ເປັນການສັນຈອນໄປມາຄ້າຂາຍເນາະ ແລະການຄົມມະນາຄົມເນາະ ໃນຍາມແລ້ງ ຖືວ່າຂົວເຮົາໄດ້ແຕ່ລະດູດຽວພີ່ນ້ອງເນາະ. ຕອນນີ້ກຳລັງຫາມເນາະພີ່ນ້ອງ ກຳລັງຫາມຮ່າງຂົວລົງໄປໃຫ້ອ້າຍນ້ອງເຮົາທາງລຸ່ມເນາະ ເພື່ອໄປຕໍ່ໄປເຕີມກັນຢູ່ລຸ່ມເດ້ເນາະ. ສ່ວນໜຶ່ງກໍແມ່ນໄດ້ໄປປະກອບເຂົ້າຢູ່ນ້ຳພຸ້ນເນາະ ແລະສ່ວນໜຶ່ງກໍໄດ້ປະກອບຢູ່ທາງເທິງເນາະ ແລະກໍສົມທົບກັບນາຍຊ່າງເພິ່ນເນາະພີ່ນ້ອງ ສົມທົບກັບນາຍຊ່າງເພິ່ນມາຈອດມາເຊື່ອມເນາະ ມາປັບປຸງປົວແປງຄືນໃຫ້ມັນຈົບມັນງາມໃຫ້ມັນດີເນາະ ເພື່ອຮັບປະກັນແກ່ການໃຫ້ບໍລິການພໍ່ແມ່ປະຊາຊົນເນາະ ທັງໃນເຂດແກ້ງໂຄນ ແລະນອກເຂດເນາະ ບໍ່ວ່າຈະເປັນເຂດແກ້ງໂຄນເຮົາເອງເນາະ ແລະກະເຂດເມືອງຊະນະສົມບູນເນາະ ທີ່ມາໃຊ້ບໍລິການເນາະພີ່ນ້ອງເນາະ. ແລະເສັ້ນທາງນີ້ເນາະ ກະຖືວ່າສະດວກແຫຼະພີ່ນ້ອງ ໃນຍາມແລ້ງ ຖ້າຫາກວ່າເຮົາສຳເລັດຂົວນີ້ເນາະ ຖືວ່າການສັນຈອນກໍສະດວກສະບາຍ ໄປມາຫາສູ່ກັນເນາະ ກາງຄ່ຳກາງຄືນກໍສາມາດໄປໄດ້ພີ່ນ້ອງ ຄົນເຈັບຄົນເປັນເນາະ ສາມາດໄປໄດ້ ແລະຂົວເຮົາກໍຮັບໄດ້ພຽງແຕ່ນ້ຳໜັກລົດຈັກເດີພີ່ນ້ອງເດີ ລົດໄຖລົດຫຍັງຍັງບໍ່ສາມາດຮັບໄດ້ເດີພີ່ນ້ອງ ເພາະວ່າຂົວເຮົາບໍ່ໄດ້ເຮັດໃຫຍ່ເນາະພີ່ນ້ອງ ຂົວເຮົາເຮັດພຽງຕັ້ງແຕ່ແມັດປາຍໜ້ອຍໜຶ່ງເດີພີ່ນ້ອງ. ເພາະສະນັ້ນຈຶ່ງສາມາດຮັບໄດ້ແຕ່ນ້ຳໜັກຂອງລົດຈັກໃນ 40-50 ຫຼືວ່າ 100 ກວ່າກິໂລຫັ້ນເນາະ ເຊິ່ງລົດໄຖລົດລາງເຮົາຍັງບໍ່ສາມາດຮັບນ້ຳໜັກໃນສ່ວນນັ້ນໄດ້ເນາະ. ແລະນີ້ກໍແມ່ນນາຍຊ່າງເພິ່ນລົງມາຈອດຢູ່ລຸ່ມເນາະ ຈອດຢູ່ລຸ່ມ ຈອດຕຸກກະຕາ ຈອດຂໍ້ຕໍ່ເນາະ ແລະທີ່ພວກເຮົາເຫັນນີ້ກໍແມ່ນແກ້ງເດີພີ່ນ້ອງ ເປັນແກ້ງ ເພາະວ່າເຮົາຈະໄດ້ເກາະໃສ່ຫີນເດີ ສະເພາະສາຍດຶງຂົວເນາະ. ແລະການສ້າງຂົວຄັ້ງນີ້ຖືວ່າເປັນຄວາມສະໝານສາມັກຄີກັນເນາະ ຂອງພໍ່ແມ່ປະຊາຊົນພາຍໃນບ້ານແກ້ງໂຄນເຮົາເນາະພີ່ນ້ອງ ແລະພາຍໃຕ້ການນຳພາຂອງອົງຄະນະເນາະ ນາຍບ້ານ ຫົວໜ້າຈຸ ຫົວໜ້າໜ່ວຍເນາະ ເຖົ້າແກ່ແນວໂຮມເນາະ ແລະກໍອົງການຈັດຕັ້ງອ້ອມຂ້າງບ້ານຫັ້ນເນາະ ໄດ້ມາຮ່ວມກັນນຳພາໃນການສ້າງຂົວເນາະ. ມື້ນີ້ແມ່ນທາງຂຶ້ນເດີພີ່ນ້ອງ ທາງຂຶ້ນຈາກຂົວຂຶ້ນໄປສູ່ເບື້ອງເທິງເນາະ ຖືວ່າກວ້າງຂວາງສົມຄວນພີ່ນ້ອງ ປີນີ້ສະດວກສະບາຍເນາະ ເພາະວ່າປີກ່ອນນີ້ທາງຄ່ອນຂ້າງຈະແຄບເນາະ ການສັນຈອນກໍລຳບາກແດ່ເນາະ ການດີດກັນຂອງລົດຈັກເນາະ ກໍຍັງລຳບາກເນາະ. ສະເພາະປີນີ້ແມ່ນຖືວ່າເພິ່ນໄດ້ຂະຫຍາຍທາງອອກເນາະ ເຮັດໃຫ້ການສັນຈອນສະດວກສະບາຍເນາະ ລົງມາພ້ອມກັນ ສາມາດຫຼີກກັນໄດ້ ສະເພາະລົດຈັກສອງຫຼືສາມຄັນເນາະ ສາມາດຫຼີກກັນໄດ້ພີ່ນ້ອງ. ນີ້ກໍແມ່ນຄວາມສະໝານສາມັກຄີໜຶ່ງເດີພີ່ນ້ອງເດີ ຂອງພໍ່ແມ່ປະຊາຊົນພາຍໃນບ້ານແກ້ງໂຄນເຮົາເນາະ ທີ່ມີການທຸ່ມເທເນາະ ຄວາມສະໝານສາມັກຄີກັນເປັນຈິດໜຶ່ງໃຈດຽວໃນການສ້າງຂົວຂ້າມເຊເນາະ ແຕ່ກໍພາຍໃຕ້ການນຳພາຂອງທ່ານນາຍບ້ານ ບ້ານແກ້ງໂຄນເນາະ ທັງສາມທ່ານຫັ້ນເນາະ ທີ່ໄດ້ນຳພາສ້າງເນາະ ມາເປັນປີທີ 2 ເນາະພີ່ນ້ອງເນາະ. ຖືວ່າການສ້າງສາພັດທະນາຄັ້ງນີ້ ຖືວ່າເປັນທຶນຂອງພໍ່ແມ່ປະຊາຊົນເຮົາ 100% ເນາະ ຖືວ່າເຮົາຈະໄດ້ ນ້ຳໃຊ້ເຂົາຫັ້ນແຫຼະເນາະ ໃນແຕ່ລະຫຼັງຄາເຮືອນເນາະ ເພື່ອມາສ້າງຂົວ ໃຫ້ໄດ້ມາຮັບໃຊ້ເນາະ ບໍລິການພໍ່ແມ່ປະຊາຊົນເນາະ ອ້ອມຂອບເຂດບ້ານແກ້ງໂຄນ ແລ້ວກະບ້ານໃກ້ຄຽງເນາະ ທີ່ມາໃຊ້ບໍລິການຫັ້ນເນາະ ເຮັດໃຫ້ການສັນຈອນນີ້ພົບຄວາມສະດວກສະບາຍເດີພີ່ນ້ອງເດີ. ຜ່ານມາເຮົາມີແຕ່ໃຊ້ເຮືອເນາະ ເຮືອແພ ເຮືອນ້ອຍເນາະ ຕັ້ງແຕ່ແລ້ງຕະຫຼອດຝົນເນາະ ແຕ່ປັດຈຸບັນນີ້ເຮົາກໍໄດ້ແບ່ງກັນເນາະພີ່ນ້ອງເນາະ ຕັ້ງແຕ່ເດືອນທີ 1 ຫຼືວ່າທ້າຍເດືອນ 12 ໄປຫາເດືອນທີ 6 ແມ່ນເຮົາຈະໄດ້ໃຊ້ຂົວເນາະ ເປັນການເຄື່ອນເນາະ ການເຄື່ອນຍ້າຍ ການບໍລິການ ຫຼືວ່າໃຊ້ຂົວໃຫ້ບໍລິການແກ່ພໍ່ແມ່ປະຊາຊົນທີ່ມາສັນຈອນໄປມາເນາະ ໄປມາຫາສູ່ກັນລະຫວ່າງບ້ານເໜືອບ້ານໃຕ້ເນາະ ແລ້ວກະອອກສູ່ທາງໃຫຍ່ ເສັ້ນທາງເລກທີ 13 ເນາະ ຖືວ່າເຮົາຈະໃຊ້ຂົວເນາະ ໃນໄລຍະເດືອນທີ 1 ເນາະ ທ້າຍເດືອນ 12 ຈະຊິຫາເດືອນທີ 6 ຂອງແຕ່ລະປີເນາະ ແລະ ຫຼັງຈາກເດືອນທີ 6 ໄປຫັ້ນເນາະ ຫາເດືອນທີ 10 ຕົ້ນເດືອນທີ 12 ເນາະ ເຮົາຈະມອບໃຫ້ເປັນໜ້າທີ່ຂອງເຮືອແພເນາະ ເຮືອນ້ອຍເນາະ ພີ່ນ້ອງເນາະ ແລະ ໃນສອງລະດູນີ້ເນາະ ຖືວ່າລົດໃຫຍ່ກໍຍັງໄດ້ໃຊ້ບັກຄືເກົ່າພີ່ນ້ອງ ເພາະວ່າເຮົາບໍ່ສາມາດຮັບນ້ຳໜັກເນາະ ລົດໃຫຍ່ລົດໄຖຈັ່ງຊີ້ ກໍຍັງໄດ້ໃຊ້ບໍລິການບັກຄືເກົ່າເນາະພີ່ນ້ອງ ຖືວ່າຂົວເຮົານີ້ບໍ່ສາມາດຮັບນ້ຳໜັກໄດ້ເນາະ ຈະຮັບພຽງຕັ້ງແຕ່ນ້ຳໜັກລົດຈັກເນາະ 100 ຫຼືວ່າ 200 ກິໂລເສດໆ ໜ້ອຍໜຶ່ງພີ່ນ້ອງເອີຍເນາະ ແລະ ທີ່ເວົ້າມາທັງໝົດນະ ກໍແມ່ນເກີດມາຈາກຄວາມສະໝານສາມັກຄີ ຄວາມຮັກໃຄ່ປອງດອງເນາະພີ່ນ້ອງ ຂອງພໍ່ແມ່ປະຊາຊົນພາຍໃນບ້ານແກ້ງໂຄນເຮົາເນາະ ໂດຍນຳໃຊ້ທຶນສົມທົບລະຫວ່າງບ້ານເນາະ ເອີ້ນວ່າທຶນຂອງບ້ານຂອງພໍ່ແມ່ປະຊາຊົນເຮົາເນາະ ສົມທົບກັນຮ່ວມກັນສ້າງພີ່ນ້ອງ 100% ແມ່ນທຶນຂອງບ້ານເນາະ ຖືວ່າບ້ານແກ້ງໂຄນກໍເປັນບ້ານໜຶ່ງແຫຼະເນາະ ທີ່ມີການພັດທະນາເນາະ ທາງດ້ານການສ້າງສາພັດທະນາບ້ານເມືອງເນາະ ເຮັດໃຫ້ການຂັບເຄື່ອນເນາະ ບ້ານ ການພັດທະນາບ້ານນີ້ມີຄວາມຈະເລີນຮຸ່ງເຮືອງ ມັນໄດ້ເຮັດໃຫ້ການສັນຈອນໄປມາສະດວກສະບາຍຈາກແຕ່ກ່ອນເນາະ ຈາກແຕ່ກ່ອນເຮົາໃຊ້ເຮືອແພພີ່ນ້ອງ ເຮືອແພ ເຮືອຈັກ ເຮືອນ້ອຍເນາະ ໄປມາ ກໍເຮັດໃຫ້ພົບຄວາມຫຍຸ້ງຍາກຫັ້ນແຫຼະເນາະ ຕ້ອງມາເປັນໂມງພີ່ນ້ອງເອີຍ ຄັນວ່າເຮືອນ້ອຍກໍດີ ຈັກໂມງເພິ່ນລົງກໍປະມານ 6 ໂມງ 7 ໂມງ ຫຼືວ່າ 8 ໂມງເຊົ້າ ເພິ່ນຈັ່ງໄດ້ລົງຕໍ່ເຮືອຕໍ່ແພໃຫ້ ແລະ ຜູ້ທີ່ມີວຽກດ່ວນຟ້າວແດ່ກໍຕ້ອງໄດ້ລໍພີ່ນ້ອງເອີຍ ຕ້ອງໄດ້ລໍ ຕ້ອງໄດ້ຖ້າ ແຕ່ວ່າປັດຈຸບັນນີ້ເນາະ ພາຍໃຕ້ການນຳພາຂອງນາຍບ້ານເພິ່ນທັງສາມທ່ານ ແລະ ກໍພາຍໃຕ້ຄວາມຮັກໃຄ່ປອງດອງສະໝານສາມັກຄີຂອງພໍ່ແມ່ປະຊາຊົນເນາະ ພາຍໃນບ້ານແກ້ງໂຄນເຮົາ ກໍໄດ້ສ້າງຂົວເຫຼັກນີ້ຂຶ້ນມາພີ່ນ້ອງເອີຍ ໄດ້ສ້າງຂົວເຫຼັກນີ້ຂຶ້ນມາ ໄດ້ເຮັດໃຫ້ການສັນຈອນໄປມາສະດວກສະບາຍພີ່ນ້ອງ ບໍ່ວ່າຊິໄປກາງຄ່ຳກາງຄືນເນາະ ຄົນເຈັບຄົນປວດກໍສາມາດໄປໄດ້ສະດວກສະບາຍພີ່ນ້ອງເນາະ ບໍ່ຕ້ອງຖ້າບັກ ບໍ່ຕ້ອງຖ້າເຮືອພີ່ນ້ອງເນາະ ໃນສ່ວນນີ້ກໍແມ່ນພໍ່ແມ່ປະຊາຊົນຂອງບ້ານແກ້ງໂຄນເຮົາເນາະ ເພິ່ນຮັບພາລະໜ້າທີ່ເນາະ ເບື້ອງນີ້ແມ່ນປະກອບກະແຕະເນາະພີ່ນ້ອງ ປະກອບ ແລະ ສ້ອມແປງແຕະທີ່ຈະໄປປູຂົວຫັ້ນເນາະ ກອງຂຶ້ນມານີ້ແມ່ນກອງແປ້ນເດີພີ່ນ້ອງເດີ ກອງແປ້ນທີ່ເຮັດເປັນແຕະ ເປັນແຕະເນາະ ເພື່ອໄປປູຂົວ ເຮັດໃຫ້ການໄປມາເຮົາໄດ້ສະດວກສະບາຍເນາະ ມີການສ້ອມແປງແຕະຄືນ ຕົວໃດມັນບໍ່ຈົບບໍ່ງາມກໍແປງເນາະ ໃຫ້ມັນສຳເລັດເສັດສິ້ນ ໃຫ້ມັນຈົບມັນງາມ ເພື່ອຊິເອົາໄປປູ ເຮັດໃຫ້ຂົວເຮົາຫັ້ນໄດ້ຮັບການບໍລິການແບບມີປະສິດທິພາບພີ່ນ້ອງ ແບບບໍ່ມີຄວາມສ່ຽງ ຫຼືວ່າຄວາມອັນຕະລາຍຕໍ່ຜູ້ມາໃຊ້ບໍລິການເນາະ ເພື່ອຮັບປະກັນຄວາມເສຍຫາຍທາງດ້ານຊັບສິນເນາະ ຂອງພໍ່ແມ່ປະຊາຊົນທີ່ມາໃຊ້ບໍລິການຫັ້ນເນາະ ເຮັດໃຫ້ຄວາມສະດວກສະບາຍນັ້ນໄດ້ເກີດແກ່ພໍ່ແມ່ປະຊາຊົນທັງເຂດແກ້ງໂຄນ ແລະກະເຂດອ້ອມແອ້ມໃກ້ຄຽງເນາະພີ່ນ້ອງເນາະ ແລະ ໃນການເຮັດຄັ້ງນີ້ເນາະ ກະຟືຖືວ່າເຮົາຈະໃຊ້ຢູ່ປະມານ 100 ກວ່າໜ່ວຍເນາະພີ່ນ້ອງ 100 ກວ່າໜ່ວຍເນາະ 100 ກວ່າ ຖືວ່າເຮົາກະໃຊ້ກະຟືຫຼາຍສົມຄວນເນາະ ແຕ່ວ່າງົບປະມານຄັ້ງນີ້ກະຫຼາຍເຕີບເດ້ພີ່ນ້ອງເອີຍ ຕົກຢູ່ປະມານ 150 ປາຍກວ່າລ້ານເດີພີ່ນ້ອງເດີ ສຳລັບທຶນສ້າງຂົວເນາະ ທີ່ເຮົາສ້າງກັນມາໃນໄລຍະ 2 ປີນີ້ເນາະ ແຕ່ວ່າເຮົາຈະໄດ້ເປັນທຶນ ເອີ້ນວ່າດາວເດ້ພີ່ນ້ອງ ສ້າງຂຶ້ນມາດາວພີ່ນ້ອງ ດາວຜ່ອນຖອກທຶນເພິ່ນເທື່ອລະປີຈັ່ງຊີ້ເນາະ ກຳນົດເຮົາກະ 3 ປີພີ່ນ້ອງ ປະມານ 100 ກວ່າ ເຮົາກະຈະກ ກຳນົດຖອກເພິ່ນຢູ່ 3 ປີເນາະ. ຫັ້ນກະແມ່ນເລື່ອງການມາເນາະ ຂອງຂົວແກ້ງໂຄນເຮົາເນາະ. ເອົາ ພີ່ນ້ອງເນາະ ນີ້ກະແມ່ນການສ້າງຂົວບ້ານແກ້ງໂຄນເນາະ. ສ່ວນໜຶ່ງກະແມ່ນພໍ່ແມ່ປະຊາຊົນເນາະ ທາງເມືອງນີ້ ເພິ່ນກະໄດ້ມານັ່ງພັກຜ່ອນ ຫຼັງຈາກທີ່ວ່າຊ່ວຍເນາະກັນ ຊ່ວຍກັນອະນາໄມນະ ພີ່ນ້ອງເນາະ. ແລະ ສຳລັບການສ້າງຂົວໃນຄັ້ງນີ້ ພີ່ນ້ອງເອີຍ ສຳລັບການທີ່ວ່າບ່າວພູນອນມາເວົ້າມາຈາເນາະ ມາບັນລະຍາຍເນາະ ພີ່ນ້ອງເນາະ ມາເອົາພາບບັນຍາກາດແກ້ງຂົວໃຫ້ພີ່ນ້ອງເບິ່ງຄັ້ງນີ້ກະມີພຽງສ່ຳນີ້ ພີ່ນ້ອງ ແລະ ບ່າວພູນອນຈະມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກເນາະ ໃນຄັ້ງຕໍ່ໄປວ່າ ຂົວເຮົາກຳລັງໄດ້ຈັກເປີເຊັນນະ ພີ່ນ້ອງ ແລະ ຍັງອີກຈັກເປີເຊັນຈະສຳເລັດເນາະ ແລະ ມື້ໃດຈະໄດ້ມາໃຊ້ບໍລິການເນາະ ສະເພາະບ້ານແກ້ງໂຄນ ແລະ ເຂດໃກ້ຄຽງນະ ພີ່ນ້ອງເນາະ. ແລະ ບ່າວພູນອນຈະເອົາພາບດັ່ງກ່າວຫັ້ນມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກຄັ້ງໜຶ່ງ. ສຳລັບຄລິບນີ້ກໍຝາກຄືເກົ່າ ພີ່ນ້ອງເອີຍ ມັກກະໄລ ຖືກໃຈກະແຊເນາະ. ຝາກຕິດຕາມບ່າວພູນອນແດ່ເດີພີ່ນ້ອງ. ເຈົ້າ ຂອບໃຈຫຼາຍໆ ພີ່ນ້ອງ.